ເລັບໄກ່ຄວບ ໄກ່ເລັບຂູດ ເພື່ອຊິໄດ້ໄກ່ຕົວນີ້. ໃສ່ ໃສ່ ເຂົາ ເຮັດຊະບໍ່ ເຮັດຊະບໍ່. ໃສ່ ເຂົາເອົາເລືອດ ເຂົາເອົາເລືອດໃກ້ໆ ມາ ເຂົາເລືອດໃກ້ໆ. ໄລ່ຍາກແທ້ ເລືອດຄົນ ມັນເປັນເລືອດໄກ່ນະ. ຕົວະຕິ ໄກ່ສີຫຍັງ? ເຮັດຊະບໍ່ ເຮັດຊະບໍ່. ໄກ່ແທ້. ໂອເຄ ຖືວ່າກວ່າຊິໄດ້ມັນ ຖືວ່າເລືອດອອກເນາະ ເລືອດອອກບໍ່ທຳມະດາ. ເຈົ້າເນາະ ມື້ນີ້ທາງລາຍການຊຸບເປີຊະປະຂອງພວກເຮົາໄດ້ມາທີ່ຫຍັງເກາະ? ໂພນໂຮງບໍ່? ບ້ານທາດ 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 ຊຶ່ງເປັນບ້ານຂອງສິນລະປິນດວງຕາ ເຈົ້າຂອງຜົນງານເພງ ຢາກຍ້ອນເວລາ ຊຶ່ງວ່າຈະຖືກອອນແອໃນໄວໆນີ້. ຖືວ່າອິດເມື່ອຍກັນພໍສົມຄວນ ຫຼັງຈາກທີ່ທັງຊຸບເປີຊະປະທັງໝົດພາກັນໄລ່ຈັບໄກ່ໂຕນີ້ ໄກ່ໂຕນີ້ ກວ່າຊິໄດ້ມັນ ເກືອບຕາຍ. ແລະ ໃຜຢາກຮູ້ວ່າພວກເຮົາຊິເອົາໄປເຮັດຫຍັງນັ້ນ ກໍສາມາດຕິດຕາມນຳກັນວ່າ ໄກ່ໂຕນີ້ພວກເຮົາຊິເອົາໄປບູຊາແບບໃດແດ່ ເພາະວ່າມາຮອດພີ້ແລ້ວມັນບໍ່ມີແນວກິນ. ແຕ່ພິເສດເນາະ ຈັບໄດ້ນົກໂຕໜຶ່ງ ຫຼັງຈາກຊອກຈັບໄດ້ໄກ່ກໍໄດ້ນົກໂຕໜຶ່ງ ວ່າຈັກຊິເຮັດຈັ່ງໃດດີ ກໍມັນກໍຄິດວ່າ ເອົາຈັ່ງໃດ ຊິຂ້າຫວາ ປ່ອຍຫວາ? ປ່ອຍເລີຍ ປ່ອຍໄກ່ ພໍແລ້ວ ບໍ່ແຊບແລ້ວ ໄກ່ ປ່ອຍຫວາ? ປ່ອຍ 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 ເອົາ ອັນນີ້ແຊບ. ໂອ້ ເສຍດາຍເວີຍ ເອົາໄປແມ. ເມດຕາ ເມດຕາ. ໄປແມ ໄປແມ. ຫຼືວ່າໃຫ້ດວງຕາ ເອົາຊິຊະ ຫຼືໃຫ້ດວງ ໄປ ຫຼືບໍ່ໄປ ປ່ອຍມັນຢູ່ນີ້ເນາະ ຫຼືໃຫ້ດວງ ຢູ່ນີ້ ໄປ ໄປ ຫົວມັນເວີຍ ເອົ້າ ຫົວນັ້ນ ໂອ້ ຂີ້ແຕກ ໂອ້ ຂີ້ແຕກ ໂອ້. ມັນຟືນເນາະ ປີ້ງ ຫາຟືນ ອັນກຳລັງເຮັດກອງໄຟ. ຕອນນີ້ພວກເຮົາກຳລັງ ອ້ອຍໄຟ ອ້ອຍໄຟ ຫາຟືນມາອ້ອຍໄຟເນາະ. ຈະເປັນໃດ? ມັນຕ້ອງມີການຖູໃສ່ຂາໜ້ອຍໜຶ່ງ ແບບວ່າ ເປັນໃດ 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 ເປັນໃດ? ເອົາໄມ້ ເອົາຊິບໍ່ ເອົາຫີນ ການເລືອກຫີນມັນຕ້ອງເລືອກຫີນແບບ ຫີນແບບໃດ? ທີ່ມີຄຸນນະພາບ. ດັງ ຍຸກຫີນ ຍຸກຫີນບໍ່? ເອົາລອງຂວດເບິ່ງ. ນີ້ ການທີ່ເຮົາຕ່ອຍມັນຕ້ອງ ນີ້ ຕ່ອຍໄປຊີ້ແຫຼະ ແລ້ວມັນອອກໄຟບໍ່? ອອກໄຟ ຕ່ອຍໄປ ຕ່ອຍໄປ ມັນ ແລ້ວເອົາມາດັງໄຟຊີ້ ການແບບ ອ້ອຍໄຟວ່ານີ້ ດັ້ງເດີມ ແມ່ນແຫຼະ ເປັນການຕ່ອຍແບບດັ້ງເດີມ. ໂອ້ ໂອ້ຍແມ່ ຮະ ນີ້ ອັນນີ້ເປັນສະໄໝໃໝ່ ແຕ່ວ່າເຮົາເພິ່ງສະໄໝໃໝ່ເອົາກ່ອນ. ກໍບໍ່ຫຼາຍດອກ 3-4 ຊົ່ວໂມງ ຫຼົກ ກວ່າຊິຫຼົກໄດ້ໂຕໜຶ່ງເນາະ. ມັນເປັນອາຊີບ ເປັນການຫຼົກຂົນໄກ່ແບບວ່າບໍ່ຕ້ອງໄດ້ໃສ່ນ້ຳຮ້ອນ. ເພາະວ່າຂ້ອຍເຫັນເຂົາອັນນັ້ນກິນ ອັນນັ້ນໜ້ອຍດຽວນະ ເຫັນກິນ ປຸງໄປປຸງມາ ລາວເອົາແຮ່ທາດໃສ່ນຳວ່າ. ວິທີປຸງນີ້ເນາະ ຄືວ່າເຮົາຕ້ອງເອົາຂີ້ຊາຍໃສ່ນຳ. ໂອ້ ຈັບ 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 ດວງຕາ ຈັບ ຈັບ ຈັບນີ້ກັນ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ສາທຸ ເມດຕາ ກະລຸນາ ມຸທິຕາ ອຸເປກຂາ ສັບເປສັດຕາ ສຸຂິຕາ ໂຫນຕຸ ສັບເປສັດຕາ ອະເວລາ ໂຫນຕຸ ສັບເປສັດຕາ ອັບພະຍາປັດຊາ ໂຫນຕຸ ສັບເປສັດຕາ ອະນີກາ ໂຫນຕຸ ສັບເປສັດຕາ ສຸຂີ ອັດຕານັງ ປະລິຫາຣັນຕຸ ສຸຂີ ສຸຂີ. ອ້າວ ສາທຸ ເດີ ສູ່ສຸຄະຕິ. ດຽວ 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 ເບິ່ງ ເບິ່ງ ວິທີເຈາະ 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 ເອົາໄປ. ປັນໃດ? ຕອນນີ້ໄກ່ເຮົາກຳລັງໄດ້ກິນແລ້ວວະ? ລ້າງແລ້ວກຳລັງ ຢ່າໃຫ້ມັນໄໝ້ລະເດີ ເປັນມະເຮັງເດີ. ຕອນນີ້ແມ່ນທາງໜຸ່ມຕ້ອມກຳລັງເຮັດຖ້ວຍ. ຖ້ວຍນີ້ເຮົາຈະໃຊ້ສຳລັບອາຫານຕ່າງປະເທດແມ່ນບໍ່? ຕົ້ມໝີ່ ມາປີ້ງ. ອ້າວ ເຮີ້ຍ ມັນໄໝ້ແທ້ວະ. ແມ່ຫ້າມ ມັນປິ່ນຕະຫຼອດເລີຍ. ນ້ຳຕົ້ມ ນ້ຳຊຸບໝີ່ ນ້ຳຕົ້ມໝີ່ເນາະ ເຊິ່ງໃສ່ ອັນນີ້ແມ່ນຫຍັງ? ເບິ່ງ ເຂົາເບິ່ງ. ອັນນີ້ແມ່ນ ແມ່ນຫຍັງ? ບັງໄມ້ລະເວີຍ ບັງໄມ້ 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 ແຕ່ໄມ້ຫຍັງກໍບໍ່ຮູ້ ໄປລັກຕັດຂອງເຂົາ. ໄມ້ໄຜ່ທຳມະຊາດເຮົານີ້ເອງ. ແຕ່ມີ ກໍໃສ່ປະກອບເຂົ້າກັບນ້ຳດື່ມຫົວເສືອ. ດຽວຊິໄປຂໍເພິ່ນສະໜັບສະໜູນ ໃສສະອາດທຸກຢາດທຸກຢ ົດ. ຫຍັບໄປໜ້ອຍໜຶ່ງນີ້ດີ. ໂອເຄ ຕົ້ມໃຫ້ມັນສຸກກ່ອນ. ເອົາໄໝ? ຮຽບຮ້ອຍ ຜ່ານ ມກ ຮຽບຮ້ອຍ. ແປັບໜຶ່ງ ຮຽບຮ້ອຍເຫລອ? ໂອ້ຍ ຍັງໄມ່ຖູເດີ. ໂອ້ ດຽວໆ ບໍ່ທັນໃສ່ຕົວນັ້ນ ເປັດ ລອງເບິ່ງ ບໍ່ເຄີຍລອງເລີຍ ແຕ່ວ່າ ເຂົ້າກ້ອງ ບໍ່ຢາກເຂົ້າ. ອັນນີ້ເຮົາເຮັດຖ້ວຍໃຫ້ມັນໄດ້ມາດຕະຖານອຸດສາຫະກຳເນາະ ຫຼືວ່າ ມກ ເນາະ. ເອົາມາຂ້າເຊື້ອໂດຍການເຜົາໄຟ ແປວ່າຫຍັງ? ເຊື້ອໄປລ້າງອີກຮອບໜຶ່ງ. ແປວ່າຫຍັງ ມກ ນີ້? ມກ ແປວ່າມາດຕະຖານອຸດສາຫະກຳ. ໂອ້ ເກັ່ງຫຼາຍ. ມັນຂົມ ຄືເປັນມະເຮັງເນາະ. ງາມແມ່ສອນ. ນີ້ຂັ້ນຕອນຂອງແທ້ກໍຄືການຖອກ ເອົາຖອກໄວໜ້ອຍໜຶ່ງກໍດີ. ວ້າວ ໂອ້ ຫອມກຸບ. ວ້າວ ເອົາຄືເຕັມໄວ້ ໝົດແລ້ວ. ໂອ້ຍ ກິນເຂົ້າເນາະ. ຕອນນີ້ກຳລັງຕົ້ມໝີ່ ຕົ້ມໝີ່ເສັດສຸກຮຽບຮ້ອຍແລ້ວ ກະຖືວ່າຢູ່ຂັ້ນຕອນຂອງການປຸງໃຫ້ມັນແຊບ ເບິ່ງວ່າມັນຈະແຊບຫຼືບໍ່ ແຕ່ຄວາມຈິງກໍຕ້ອງແຊບນັ້ນແຫຼະ. ໄຟ ໄຟ ເວລາກິນ ເວລາຊີມນີ້ ຕ້ອງໃຫ້ນ້ຳລາຍມັນຕົກໄປນີ້ ເຂົາເຈົ້າຈຶ່ງບໍ່ກິນນ້ຳລາຍ. ແຊບບໍ່? ຄືວ່າບໍ່ແມ່ນໂຄສະນາ ບໍ່ແມ່ນຕົວະ ບໍ່ແມ່ນອີເມວຫຍັງ ຂິວຄວັນໄຟ. ຕອນນີ້ທ່າມກາງບັນຍາກາດຕອນທີ່ເຮົາກຳລັງຊິກິນເຂົ້າ ຖືວ່າພວກເຮົາເລີ່ມມາຂ້າມັນ ໄລ່ຈັບໄກ່ກໍປະມານ 3 ໂມງລະ. ແມ່ນໆ ມັນຄ່ອນຂ້າງລົກຂົນຍາກໜ້ອຍໜຶ່ງ ເນື່ອງຈາກວ່າໄກ່ນັ້ນມັນບໍ່ມີນ້ຳຕົ້ມ ຕ້ອງລົກຂົນເປັນໆ. ຫຼວງພໍ່ເປັນຜູ້ ແລະຕອນນີ້ກໍຖືວ່າພໍດີ 6 ໂມງ ເຮົາກໍໄດ້ກິນເຂົ້າ ແຕ່ວ່າບັນຫາທີ່ສຳຄັນທີ່ສຸດຫັ້ນນະ ອຸກໃຈຢູ່ ລວມທັງຕາກ້ອງກັບທີມງານຊຸບເປີສະປາ ລວມແລ້ວກໍຫ້າຄົນ ກິນເຂົ້າກ່ອງສ່ຳນີ້ນີ້ນະ ໝີ່ກໍພາມາພໍມີເນາະ. ດຽວເຮົາຈະຕິດຕາມຊົມພ້ອມໆກັນເລີຍເນາະ. ແຊບ ແຊບອີ່ຫຼີ ລົດຊາດຂອງໄກ່ຖືວ່າ ໂອ້ ສຸດຍອດເລີຍ. ບໍ່ເວົ້າ ທີມງານຈັບໄຟ ອັນນີ້ເນາະ ຮັກນ້ອງຊາຍ ອັນນີ້ ຕີນ ຜູ້ເປັນອ້າຍແບ່ງເດ້. ອັນນີ້ນ້ອງຊາຍ. ໂອ້ ຂອບໃຈ ຂອບໃຈຫຼາຍ ໄດ້ຫຼາຍກວ່າ ໄດ້ຫຼາຍກວ່າ. ດຽວໆ ອັນນີ້ນ້ອງຊາຍເພິ່ນ. ມັນຄືໄດ້ ມາ ຈະເປັນທາງການ ຈະເປັນທາງການ. ມານີ້ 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 ອ້າຍເດ້. ເອົາ ກິນເລີຍເນາະ. ອັນນີ້ເອົາມ້ຽນໄປໃຫ້ມືກ້ອງເນາະ. ອັນນີ້ຖືວ່າ ໂອ້ ພິເສດ ມືກ້ອງກັບມືໄຟ ມີພ້ອມ. ຈັບໃຫ້ຖືກດ້ານ ຈັບຜິດດ້ານນີ້ກະ ການກິນໝີ່. ເອົ້າ ເຮີ້ຍ ຕ້ອມໄປໃສວະ? ເຮີ້ຍ ສູ ສຽງຫຍັງວະ? ຕ້ອມ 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 ໃສ່ຕ້ອມ ຕ້ອມໄປໃສ? ຕ້ອມ ຕ້ອມໄປໃສວະ? ເຮີ້ຍ ສູ ສຽງຫຍັງວະ? ຕ້ອມ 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 ໃສ່ຕ້ອມ. ມາແລ້ວ. ຈັບໄມເດີ. ບໍ່ແມ່ນ ມັນບໍ່ມີບ່ວງເລີຍ. ກິນລາບເນາະ ຕ້ອງກາງເຄິ່ງແນ່ ແມ່ນ ຄົນແຈກ ຫາເສັ້ນເລີຍ ເຈົ້ານ້ຳລາຍໄດ້ໄໝ? ຕາຍຫ່າ ຢ່າຫົວແມ່ ຕອບບໍ່ແມ່ນເຈົ້າບ່າວເຈົ້າສາວ. ກິນນ້ຳນີ້ນະ ຂ້າພະເຈົ້າຊິຈັບໄວ້. ຈົ່ງໄວ້ໃຫ້ຊີມໄດ້ເດີ. ສຸຂັງວັນໂນ. ແຊບ ນ້ອງແຊບຫຼາຍ ມື້ນີ້ແຊບຫຼາຍ ທັງມ່ວນ. ຫຼັກມືສາມ ຫຼັກມືສີ່. ໄປຜູ້ໃດຕໍ່? ມາ ເຮົາຕໍ່. ເອົາໃຫ້ດວງນະ ໄປໄດ້ແລ້ວ. ເຈົ້າພາບ ເຈົ້າພາບ. ນົວຢູ່ຕິ. ມືກ້ອງໄດ້ ຈົ່ງໃຫ້ມືກ້ອງ. ນ້ຳລາຍລ້ວນໆ. ສຸດທ້າຍແມ່ນມືກ້ອງໄດ້ກິນຫຼາຍກວ່າໝູ່. ໄດ້ກິນນ້ຳລາຍ. ເອົາຫົວໄກ່ນະ ໃຫ້ຜົມ ພີ່ນະມາ ໄມ່ ບາດໜຶ່ງ ຍັງບໍ່ຊັດເຈນ. ຕັດສຽງອອກໄດ້. ເອົາບໍ່? ໄປຮອດເຖົ້າ.